ທ່ານເຄີຍສົງໄສບໍ່ວ່າ ເປັນຫຍັງຄົນທີ່ເຮັດດີ ທຳດີ ເຮັດດີທຸກຢ່າງ ຄົນອື່ນກັບເບິ່ງບໍ່ເຫັນຄຸນຄ່າ? ແຕ່ຄົນທຳມະດາທີ່ບໍ່ຄ່ອຍຫຶງຫວງ ບໍ່ຄ່ອຍເອົາໃຈໃສ່ ຜູ້ຊາຍພັດຢ້ານເສຍເຂົາໄປ. ຖ້າທ່ານເປັນຄົນໜຶ່ງທີ່ພັນລະຍາສາມີບໍ່ຄ່ອຍເອົາອົກເອົາໃຈ ຫຼືວ່າເມີນເສີຍກັບທ່ານ, ຂ້າພະເຈົ້າຢາກໃຫ້ທ່ານໄດ້ອ່ານໜັງສືເຫຼັ້ມນີ້ Queen Energy ວິທີວາງຕົວໃຫ້ເປັນນາງພະຍາ. ສິ່ງທີ່ທ່ານຈະໄດ້ຮັບ ແລະ ຮຽນຮູ້ຈາກໜັງສືເຫຼັ້ມນີ້ຄື ໜຶ່ງ ທ່ານຈະໄດ້ຮັບກົດແຫ່ງການວາງຕົວໃຫ້ເປັນນາງພະຍາ. ວິທີສ້າງຄວາມປະທັບໃຈໃຫ້ຜູ້ຊາຍທຸກຄົນຕ້ອງຫຼົງໄຫຼ. ວິທີຢຸດເປັນຂອງຕາຍໃຫ້ກາຍເປັນຂອງທີ່ລ້ຳຄ່າ. ວິທີປ່ຽນຈາກການເປັນຝ່າຍລໍຖ້າໃຫ້ເຂົາເປັນຝ່າຍຕ້ອງຕໍ່ຄິວ. ສອງ ທ່ານຈະໄດ້ຮັບຈິດຕະວິທະຍາໃນການສື່ສານ ແລະ ການເປັນຜູ້ຄຸມເກມທີ່ຊົງພະລັງ. ວິທີໃຊ້ສິລະປະການເວົ້າສະກົດຈິດ ທີ່ເຮັດໃຫ້ອີກຝ່າຍຕ້ອງເຮັດຕາມດ້ວຍຄວາມເຕັມໃຈ ແລະ ວິທີການສື່ສານທີ່ເຮັດໃຫ້ເຂົາຮູ້ສຶກວ່າທ່ານເປັນຄົນທີ່ສຳຄັນທີ່ສຸດ. ສາມ ທ່ານຈະໄດ້ຮັບວິທີການສ້າງມູນຄ່າໃຫ້ກັບຕົວເອງ, ວິທີປະຕິເສດ ແລະ ຮັກສາໄລຍະຫ່າງຢ່າງມີຊັ້ນເຊີງ, ຈົນທ່ານກາຍເປັນເພັດທີ່ຫາຍາກ ຈົນໃຜໆກໍຢາກຄອບຄອງ. ສີ່ ທ່ານຈະໄດ້ຮັບການພັດທະນາຕົນເອງແບບຢັ້ງຢືນ, ຮູ້ສູດລັບການພັດທະນາຕົນເອງຈາກຄລີໂອພັດຕາ ເພື່ອປ່ຽນທ່ານໃຫ້ກາຍເປັນຄົນທີ່ເວົ້າຫຍັງໃຜກໍເຊື່ອ ແລະ ຍ່າງໄປໃສໃຜກໍຮັກ. ສາມາດສັ່ງຊື້ໄດ້ຢູ່ໃນໃຕ້ຄອມເມັນ ແລ້ວເອົາໜັງສືເຫຼັ້ມນີ້ໄປປ່ຽນທ່ານໃຫ້ກາຍເປັນນາງພະຍາທີ່ສາມາດຄຸມເກມໄດ້ທຸກຢ່າງ, ສາມາດໃຊ້ຄຳເວົ້າສະກົດຈິດສາມີທຸກຄົນໄດ້ເລີຍ.